ຍົກມືນົບອີກ ຂອບໃຈເດີ ຂອບຄຸນເດີ ຂອບຄຸນເດີ. ຍົກຂຶ້ນແດ່ ຍົກເງິນຂຶ້ນແດ່. ດີໃຈບໍ່? ດີໃຈ. ນີ້ພີ່ນ້ອງ ມາຮອດໜອງປ່ຽນແລ້ວ ສວຍພີ່ນ້ອງນະ. ສະບາຍດີ FC ແດ່ລະ. ສະບາຍດີ FC. ໂອ້ ສຽງຄືຊິເບົາຂະໜາດເນາະ ສຽງ. ມາແຕ່ໃສມື້ນີ້? ມາແຕ່ເສຍຫຍ້າ. ເສຍຫຍ້າ ເສຍຫຍ້າມັນຕົ້ນ ມັນສຳປະຫຼັງພີ່ນ້ອງ. ໄປຈັກຄົນລະ? ຫ້າຄົນ. ຫ້າຄົນ ມີແມ່ເຈົ້າ ແລ້ວກະອ້າຍນ້ອງ. ໂອ້ ກວ້າງບໍ່? ກວ້າງບໍ່ສວນເຈົ້າ? ບໍ່ກວ້າງປານໃດເນາະ. ມາແຕ່ເສຍຫຍ້າພີ່ນ້ອງ. ດົນໆຈະໄດ້ເຂົ້າຊ່ອງຢູທູບໜອງປ່ຽນນີ້ພີ່ນ້ອງ ສວຍໄດ໋ພີ່ນ້ອງ. ແຕ່ລາວຢ້ານກ້ອງ ບໍ່ຄ່ອຍໄດ້ເຂົ້າ ບໍ່ເຄີຍເຂົ້າກ້ອງຜູ້ໃດລະ ຕື່ນເຕັ້ນພີ່ນ້ອງ. ຍິ້ມ ລາວຍິ້ມກໍບໍ່ເປັນອີກ ເຂົາວ່າຍິ້ມເຫັນແຂ້ວ ເຫັນແຂ້ວ. ມາມື້ນີ້ນີ້ພີ່ນ້ອງ ມາທາງບ້ານໜອງປ່ຽນ ແລ້ວກໍໜອງຕຽງ ບ້ານດຽວກັນພີ່ນ້ອງ ສອງສາວເພິ່ນ. ໜອງຕຽງເພິ່ນກໍຊິອາຍໆມື້ນີ້ ຍັງບໍ່ໄດ້ເຂົ້າກ້ອງເລີຍ ໜອງຕຽງ. ແລ້ວລະບໍ່ເສຍຫຍ້າ? ຍັງ. ຍັງຈັກມື້ແລ້ວ ເສຍຫຍ້າ ເສຍຫຍ້າມັນຕົ້ນ? ສາມສີ່ມື້. ສາມສີ່ມື້ແລ້ວເນາະ ປະມານສາມສີ່ມື້ພີ່ນ້ອງ. ເທີກໍຈົ່ມໄດ້ ບົ່ນໃຫ້ບ່າວຈ່ອຍວ່າ ໂອ້ຍ ບ່າວຈ່ອຍຖ່າຍນີ້ ນ້ອງບໍ່ມີ FC ຝາກຫຍັງມາໃຫ້ເລີຍ ເພິ່ນວ່າ ເພິ່ນນ້ອຍໃຈພີ່ນ້ອງເອີຍ. ບ່າວຈ່ອຍກໍບໍ່ຈັກແນວຊິວ່າແລ້ວບາດນີ້ເນາະ ເຮັດໃດເດເນາະ ກໍເລີຍໂພສໄປທາງແຟນເພຈພີ່ນ້ອງ ກໍວ່ານ້ອງຕຽງເພິ່ນຢາກມີໂມເມັນແບບ FC ຝາກນັ້ນຝາກນີ້ມາໃຫ້ຄືເຂົາຫັ້ນນາພີ່ນ້ອງ ຄືຄົນອື່ນທີ່ເຫັນຫັ້ນນະ. ບ່າວຈ່ອຍຄືບໍ່ມີເນາະເຮົານະ ເພິ່ນວ່າປະມານນັ້ນແຫຼະ ຄືນ້ອງຄືບໍ່ມີ FC ຝາກຫຍັງມາໃຫ້ ນ້ອງບໍ່ມີ FC ບໍ່ ເພິ່ນວ່າ. ບ່າວຈ່ອຍວ່າກະ FC ເພິ່ນໜ້າຍັງບໍ່ເຫັນ ໜ້າຈະຍັງບໍ່ເຫັນຫຍັງຫັ້ນແຫຼະ ກໍເລີຍມື້ນີ້ກໍເລີຍມີ FC ເພິ່ນຝາກ ມີນ້ຳຈິດນ້ຳໃຈຝາກມາໃຫ້ພີ່ນ້ອງເນາະ. ຍິ້ມນະຈ້າ. ນ້ອງປ່ຽນນີ້ລາວຍິ້ມ ລາວຍິ້ມບໍ່ເປັນພີ່ນ້ອງ ບໍ່ແມ່ນລາວອັນວ່າລາວໜ້າບູດເດ້ ລາວຍິ້ມບໍ່ເປັນ. ນີ້ຍິ້ມເຫັນແຂ້ວນີ້ ລອງຍິ້ມເບິ່ງເດີ ນີ້ນຳກ້ອງອ້າຍນີ້. ເພິ່ນຍິ້ມບໍ່ເປັນພີ່ນ້ອງເດ້ ລາວກໍຫົວນຳໝູ່ນຳຄູ່ ໝູ່ລາວຫຍອກ ລາວກໍຍິ້ມເປັນຄືກັນເນາະ ແຕ່ອອກໜ້າກ້ອງບໍ່ຮູ້ແນວຊິເຮັດ. ນັ່ງລົງໜຶ່ງ ນັ່ງລົງ ນັ່ງລົງນຳກັນ ຢືນຫຼາຍເມື່ອຍເດ້ເນາະ. ອັນນີ້ຂຶ້ນມາເຮືອນເພິ່ນພີ່ນ້ອງ. ແມ່ເພິ່ນແກງໜໍ່ໄມ້ຢູ່ລຸ່ມຢູ່. ແນມກ້ອງສອງໜ່ວຍນີ້ເດີ ຍິ້ມ. ອ້າວ ພີ່ນ້ອງ ມາມື້ນີ້ກະໄດ້ເປັນສະພານບຸນໃຫ້ກັບ FC ໃຈບຸນທາງຈັງຫວັດນະຄອນພະນົມພີ່ນ້ອງ ຝາກເງິນມາໃຫ້ກັບນ້ອງປ່ຽນພີ່ນ້ອງ. ນ້ອງປ່ຽນໄດ້ເງິນງວດນີ້ຄືຊິດີໃຈແລ້ວ ນ້ອງປ່ຽນເນາະ. ດີໃຈບໍ່ໄດ້ເງິນນີ້? ດີໃຈ. ລາວບົ່ນໃຫ້ບ່າວຈ່ອຍ ໂອ້ຍ ບ່າວຈ່ອຍບໍ່ເຫັນມີຫຍັງເຮົານະ. ບໍ່ໄດ້ມີ FC ຝາກຫຍັງມາໃຫ້ເລີຍເດີພີ່ນ້ອງເດີ. FC ໃຈບຸນຈາກນະຄອນພະນົມ. ດຽວແປັບດຽວ ດຽວຈັດເງິນກ່ອນ ດຽວຈັດເງິນກ່ອນ ໃຈເຢັນ. ເພິ່ນຝາກມາ ໃສ່ວ່າຮູບທ່ານໄກສອນເນາະ ຮູບທ່ານເພິ່ນອອກມາກ່ອນ. ພີ່ນ້ອງເອີຍ ດີໃຈນຳລາວ ກໍຢາກມີໂມເມັນເນາະ ນ້ອງປ່ຽນເນາະ ຢາກມີຄົນຝາກເຄື່ອງຝາກຂອງມາ ເຫັນແຕ່ເຂົາເດ້ ເຫັນແຕ່ຂອງເຂົາ. ເງິນກໍຢາກຊິຊື່ນໆແດ່ ອາກາດມັນເຢັນຊ່ວງນີ້. ນ້ອງປ່ຽນ ຍໍມືນົບ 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 ຍົກມືຂຶ້ນ ເວົ້າຕາມອ້າຍເວົ້າເດີ ນີ້ແນມອ້າຍພີ້ ຍົກມືຂຶ້ນ ນົບ ຂອບຄຸນຫຼາຍໆເດີ. ຂອບຄຸນຫຼາຍໆເດີ. ທີ່ FC FC ໃຈບຸນຝາກມາໃຫ້ນ້ອງ. ໃຈບຸນຝາກໃຫ້ນ້ອງ. 1000 ບາດ ພີ່ນ້ອງ 1000 ບາດກໍໄດ້ຢູ່ 600,000 ກວ່າເດີ. ຍົກມືນົບອີກ ຂອບໃຈເດີ ຂອບຄຸນເດີ. ຂອບຄຸນເດີ. ຍົກຂຶ້ນແດ່ ຍົກເງິນຂຶ້ນແດ່. ດີໃຈບໍ່? ດີໃຈ. ເງິນ ໂອ້ ໂດຍ ໂດຍ ບໍ່ເປັນຫຍັງ. ເງິນ 1000 ບາດກໍໄດ້ຢູ່ 600,000 ກວ່າເດີ. ອັນນີ້ FC ຈາກນະຄອນພະນົມ ຈາກເມືອງໄທ ບໍ່ແມ່ນເງິນອ້າຍໃດ ເງິນ FC. ອ້າຍກໍບໍ່ມີຫຍັງຄືກັນຫັ້ນລະ ແຕ່ວ່າມີ FC ໃຈດີໃຈບຸນເພິ່ນຝາກໃຫ້ ເພິ່ນກະເຫັນຄລິບເຮົາກະອີ່ຕົນຫັ້ນນະ ວ່າຊັ້ນຊະ. ບາງຄົນເພິ່ນກະຢາກໃຫ້ມີໂມເມັນແບບນັ້ນແບບນີ້ເດີ. ເຈົ້າຕ້ອງພະຍາຍາມຍິ້ມກວ້າງໆ ຢ່າເຮັດບູດ. ບໍ່ແມ່ນບູດພີ່ນ້ອງ ລາວຍິ້ມບໍ່ເປັນ ລາວຍິ້ມໃສ່ກ້ອງບໍ່ເປັນ ລາວຍິ້ມໃສ່ກ້ອງບໍ່ເປັນພີ່ນ້ອງ. ກະໃຫ້ໂອກາດນ້ອງເພິ່ນເດີພີ່ນ້ອງເດີ. ດີໃຈເນາະ. ນີ້ພີ່ນ້ອງ ນີ້ແຫຼະ ເຮົາກະດີໃຈນຳເພິ່ນ. ກະແຕ່ລະຄິວ ແຕ່ລະຄົນກໍບໍ່ຮອດເນາະ ເຮົາກໍຖ່າຍນາງເອກແຕ່ລະຄົນກໍຫຼາຍຄົນແດ່ ບາງເທື່ອກໍຮອດນ້ອງຕຽງ ບາງເທື່ອກໍຮອດນ້ອງນັ້ນນ້ອງນີ້ພີ່ນ້ອງເອີຍ ຫຼາຍຄົນຫຼາຍ ຄືວ່າແຫຼະ ຊ່ອງເຮົາກໍບໍ່ໄປດີແດ່ ກໍເລີຍບໍ່ໄດ້ພໍ້ຜູ້ໃຫຍ່ໃຈບຸນເພິ່ນເຫັນແດ່ພີ່ນ້ອງ. ນີ້ກໍມື້ນີ້ກໍດີໃຈນຳນ້ອງປ່ຽນເພິ່ນແລ້ວ. ເນາະ ນ້ອງປ່ຽນ ໄດ້ເງິນນີ້ແລ້ວໄປເຮັດຫຍັງບັດນີ້? ໄປເອົາຊົງເສື້ອ. ຊື້ເສື້ອຜ້າ ຊື້ຊົງເສື້ອ. ອໍ ແບບນີ້ເດ້ພີ່ນ້ອງ ນ້ອງໄວລຸ້ນເພິ່ນກໍຊື້ເສື້ອຜ້າ ຊື້ເກີບ ຊື້ຫຍັງເນາະ. ໄດ້ຢູ່ດອກ 1000 ນີ້ກໍໄດ້ຢູ່ພີ່ນ້ອງ ຫຼາຍໂຕຢູ່ເດ້. ຖ້າເສື້ອຜ້າບໍ່ແພງເກີນໄປຫັ້ນນະ ກໍໄດ້ຢູ່ ໄດ້ຫຼາຍໂຕຢູ່ເນາະ. ກໍຊິໄດ້ຫຼາຍໂຕຢູ່. ມາແຕ່ເສຍຫຍ້ານີ້ກິນເຂົ້າແລ້ວບໍ່? ກິນແລ້ວ. ກິນແລ້ວ. ກິນເຂົ້າກັບຫຍັງມາ? ກິນຜັກກູດ. ຜັກກູດ. ໂອ້ ມີແຕ່ຜັກເລີຍເນາະ. ແມ່ເພິ່ນແກງໜໍ່ໄມ້ຢູ່ ລົ້ມຢູ່ພີ່ນ້ອງ. ແກງໜໍ່ໄມ້ແບບບ້ານໆເຮົານີ້ແຫຼະພີ່ນ້ອງເອີຍ ບໍ່ໄດ້ແກງຫຍັງຫຼວງຫຼາຍ. ມື້ໜ້າກໍບາງເທື່ອກໍມີ FC ອີກ. ຕອນນີ້ເຫັນ FC ເພິ່ນກໍເຂົ້າມາເມັ້ນຢູ່ ແຕ່ວ່າຍັງບໍ່ມີຜູ້ໃດຕິດຕໍ່ມາ. ຄ່ອຍໆ ໃຫ້ອ້າຍຖ່າຍດຸໆ ໄປຕັກນ້ຳ ໄປຕຳເຂົ້າ. ເພິ່ນບໍ່ໄດ້ໃຫ້ຖ່າຍເດ້ ຕັກນ້ຳຕຳເຂົ້ານີ້ ເພິ່ນຢາກໃຫ້ອາຍໄປເນາະ. ຕຳຢູ່ບໍ່ເຂົ້າກະ? ຕຳຢູ່ບໍ່? ຕຳແລ້ວ. ຕຳແລ້ວ ຕຳມື້ເຊົ້ານີ້. ເຂົາເຈົ້າກໍເຮັດໄດ້ພີ່ນ້ອງເອີຍ. ນ້ຳ ມື້ນີ້ໄປຕັກແລ້ວນ້ຳ? ຍັງ. ຍັງ. ຈັກໂມງໄປຕັກນ້ຳ? 3 ໂມງ. 3 ໂມງເນາະ. ເອີ້ນອ້າຍຈ້ອຍເດີ ໄປຕັກນ້ຳເດີ. ເອີ້ນອ້າຍຈ້ອຍວ່າ ນ້ອງຕຽງຊິໄປຕັກນ້ຳແລ້ວເດີອ້າຍຈ້ອຍ ໄປນຳບໍ່? ຄັນອ້າຍບໍ່ເມືອ ບໍ່ເມືອງ່າຍດອກ ປະມານ 4 ໂມງພຸ້ນແຫຼະຈັ່ງເມືອ. ປ່ຽນ ໂອ້ ດີໃຈນຳລາວໄດ້ເງິນ ກໍພໍໄດ້ແກ້ໄຂເດ້ພີ່ນ້ອງເອີຍເນາະ 500 1000 ກໍໄດ້ແກ້ໄຂໄປຫຼາຍວັນເຕີບພີ່ນ້ອງ. ສຳລັບນ້ອງໆເພິ່ນກໍພໍໄດ້ຄືຊື້ເຄື່ອງສຳອາງເນາະ. ຊື້ບໍ່? ແນວທາໜ້າກໍຊື້ບໍ່? ຊື້. ຊື້ເນາະ. ໂອເຄ ໂອເຄເນາະ ນ້ອງປ່ຽນ. ນ້ອງປ່ຽນນີ້ກະ ອາຍຸລາວກໍປະມານ ໄດ້ຢູ່ປະມານ 16 ພີ່ນ້ອງ 16 17 ປີ 16 15 16 ປະມານນີ້ລະ. ແຕ່ວ່ານ້ອງເພິ່ນບໍ່ໄດ້ຮຽນໜັງສື ບໍ່ໄດ້ຮຽນເລີຍໜັງສືເນາະ ບໍ່ໄດ້ເປັນເລີຍເດ້ພີ່ນ້ອງ. ໂອ້ ເສຍດາຍ ເສຍດາຍເຂົາເຈົ້າ ເຂົາເຈົ້າຄົນກະໜ້າຕາຜິວພັນເຂົາກະດີເດ້ພີ່ນ້ອງ ແຕ່ເຂົາເຈົ້າບໍ່ໄດ້ມີໂອກາດໄດ້ຮ່ຳໄດ້ຮຽນ ບໍ່ມີໂຮງຮຽນເດ້ໝູ່ບ້ານນີ້. ເດັກນ້ອຍຫຼາຍພີ່ນ້ອງ ແຕ່ວ່າບໍ່ມີໂຮງຮຽນ ກໍຂາດໂອກາດໄປເນາະ. ຫຼາຍໝູ່ບ້ານຢູ່ຍັງບໍ່ໄດ້ຮຽນທີ່ເຮົາເຂົ້າມານະ. ບ້ານນ້ອງເພິ່ນນີ້ກໍບໍ່ມີສັນຍານນີ້ເດ້ພີ່ນ້ອງ ສັນຍານໂທລະສັບບໍ່ມີເລີຍ ບ້ານນີ້ບໍ່ໂທ ໂທຂຶ້ນໄປໂທຢູ່ພູພຸ້ນລະ ພຸ້ນລະພີ່ນ້ອງ ພູລູກນັ້ນ ເຂົ້າໄຮ່ກໍຂຶ້ນໄປໂທຢູ່ພຸ້ນຈັ່ງໄດ້ ຍ່າງຂຶ້ນຫັ້ນນີ້ກໍບໍ່ແຮງ. ນີ້ບ້ານເພິ່ນ ຫຼັງບ້ານເພິ່ນກໍມີເຂົ້າໄຮ່ ມີພູເຂົາລູກໜຶ່ງຢູ່ທາງຫຼັງ. ໄປຫຼິ້ນຢູ່ໃສໂທລະສັບ? ມີບໍ່ເຈົ້າກະ? ບໍ່ມີໂທລະສັບ. ບໍ່ມີໂທລະສັບ. ໂອ້ ສົມພໍດອກເນາະ ຈະບໍ່ໄດ້ເຮັດຫຼິ້ນນຳໝູ່. ເອົາ ບໍ່ໄດ້ຫຼິ້ນໂທລະສັບ ແລ້ວເຮັດຫຍັງບັດນີ້ ຢູ່ເຮືອນນອນ? ໂດຍ. ຢາກມີຄືກັນບໍ່? ຢາກມີ ບໍ່ມີເງິນຊື້. ບໍ່ມີເງິນຊື້. ໂອ້ ບໍ່ໄດ້ໄປຮັບຈ້າງຫຍັງເນາະ. ຄັນຮັບຈ້າງແຄ່ແນ່ ຊິໄດ້ມີໂທລະສັບໃຊ້ນຳໝູ່ນຳຄູ່. ເພາະຍຸກສະໄໝນີ້ມີແຕ່ເຂົາມີເບິດແລ້ວໂທລະສັບນະ ນ້ອຍຄົນຊິບໍ່ມີພີ່ນ້ອງ. ຢາກມີຄືກັນເນາະ. ມີ. ໂອ້ FC ເຮົາບໍ່ມີບໍ່ເນາະ ພີ່ນ້ອງ ພີ່ນ້ອງເນາະ FC ເຮົາບໍ່ວ່າຈະເປັນທັງພາຍໃນ ແລະ ຕ່າງປະເທດ ອຸປະຖຳນ້ອງເພິ່ນແດ່ເດີພີ່ນ້ອງເດີ. ນ້ອງເພິ່ນຢາກໄດ້ໂທລະສັບໃຊ້. ໂອ້ ເຮົາຄິດວ່າມີ ບໍ່ມີເນາະ. ບໍ່ມີ. ເອີ ບໍ່ມີໂທລະສັບໃຊ້ ເປັນສາວເປັນແສ່ແລ້ວພີ່ນ້ອງ. FC ຊ່ອງບ່າວຈ່ອຍນີ້ບໍ່ມີບໍ່ເນາະ? ຖ້າມີ ຖ້າຢາກໃຫ້ເພິ່ນໄດ້ກໍຕິດຕໍ່ບ່າວຈ່ອຍມາເດີພີ່ນ້ອງເດີ. ພໍໃຫ້ນ້ອງເພິ່ນໄດ້ມີຄືເຂົາແດ່ວ່າຊັ້ນຊະ. ຄັນໄດ້ໂທລະສັບມາກໍໄປຫຼິ້ນຢູ່ພູພຸ້ນແຫຼະເນາະ. ຂຶ້ນໄປຫຼິ້ນກາງຄືນບໍ່ ຫຼືກາງເວັນ? ກາງຄືນ. ກາງຄືນ. ອໍ ກາງເວັນນະບໍ່ໄດ້ຫຼິ້ນ ແລ້ວໄປວຽກນະກາງເວັນເນາະ. ກາງເວັນ ຕອນກາງເວັນລາວກໍຈະໄປເສຍຫຍ້າໄຮ່ ເສຍຫຍ້າມັນ ເສຍຫຍ້າມັນສຳປະຫຼັງພີ່ນ້ອງ ແລ້ວກໍເສຍຫຍ້າໄຮ່. ສ່ວນກາງເວັນສ່ວນຫຼາຍເຂົາຈະເຮັດວຽກນະພີ່ນ້ອງ. ຕອນແລງມາກະບ່າຍ 2 ບ່າຍ 3 ກໍໄປຕັກນ້ຳຕຳເຂົ້າລະ. ຕົກກາງຄືນມາອາບນ້ຳອາບໃນພຸ້ນລະ ຈັ່ງໄດ້ໄປຫຼິ້ນໂທລະສັບ. ຄັນຜູ້ໃດມີໂທລະສັບກໍຈະພາກັນໄປຫຼິ້ນຢູ່ເທິງພູລູກນັ້ນພຸ້ນລະພີ່ນ້ອງພຸ້ນ. ເບິ່ງ ດຽວຊິຊູມໃຫ້ເບິ່ງ. ພຸ້ນ ຂຶ້ນໄປຕົວນັ້ນລະ ພາກັນໄປເລາະຫຼິ້ນແລ້ວເນາະ. ໂດຍ. ແຕ່ວ່າເພິ່ນຍັງບໍ່ມີໂທລະສັບພີ່ນ້ອງ ກໍເລີຍບໍ່ໄດ້ຫຼິ້ນນຳເຂົາ. ໂອເຄລະພີ່ນ້ອງເອີຍ ດຽວນ້ອງປ່ຽນເພິ່ນຈະຫາກິນເຂົ້າກິນນ້ຳ ແມ່ລາວແກງໜໍ່ໄມ້. ມື້ນີ້ໃສ່ເສື້ອກະສີສັນສວຍແທ້ເນາະ. ວ່າລົງມາເບິ່ງແກງໜໍ່ໄມ້ກ່ອນ ເພາະວ່າອີ່ແມ່ແກງໜໍ່ໄມ້ເພິ່ນ. ເອົາ ສຽງຟົດບອກໆຢູ່ເນາະ. ໂອ້ ນີ້ພີ່ນ້ອງ ແກງໜໍ່ໄມ້. ນ້ອງປ່ຽນກໍແກງເປັນບໍ່? ບໍ່ເປັນ. ມີແຕ່ແມ່ແກງເນາະ. ເອີ ແຕ່ວ່າຕົ້ມນີ້ນະ ເຫັນລາວຕົ້ມຫຍັງລາວເຮັດໄດ້ຢູ່ພີ່ນ້ອງ ແຕ່ປະເພດປຸງແຕ່ງນະບໍ່ໄດ້ເພິ່ນວ່າ. ກິນໂຕນີ້ແຫຼະກິນທ່ຽງເນາະ ກິນເຂົ້າທ່ຽງ. ຫອມກຸ່ນໆ ພີ່ນ້ອງ ຄືຊິແຊບ. ເພິ່ນແກງອັດໄວ້ໂລດລະ ປິດໄວ້ໂລດ. ອັນນີ້ມັນຢູ່ກ້ອງຕີລາງເຮືອນລາວເດ້ພີ່ນ້ອງເອີຍ. ໂອ້ ສວຍເດ້ພີ່ນ້ອງ ເຫັນບໍ່? ງາມໄດ໋ລາວໄດ໋. ສາວບ້ານປ່າພີ່ນ້ອງເອີຍ ຜິວພັນກໍປະມານໜຶ່ງ. ເອົາມາພີ້ໃຫ້ລາວນິດໜຶ່ງ ເອີ ໃຫ້ແສງເຂົ້າງາມນະ. ແໝ ຍິ້ມແລ້ວເດ້ພີ່ນ້ອງ ບໍ່ແມ່ນລາວບໍ່ຍິ້ມເດ້ ລາວກໍຍິ້ມຄືກັນ. ຍິ້ມກໍງາມແຫຼະ. FC ວ່າ FC ເພິ່ນບອກວ່າ ໃຫ້ອ້າຍນີ້ຖ່າຍເຈົ້າດຸໆເດ້ ປັ້ນເປັນນາງເອກອີກຄົນໜຶ່ງໄດ໋. ເປັນບໍ່ນາງເອກຊ່ອງອ້າຍນີ້? ເປັນ. ນີ້ ເອີ ໃຫ້ອ້າຍປັ້ນດຸໆ ດຽວເປັນນາງເອກອີກຜູ້ໜຶ່ງອີກ ຈະໄດ້ມີ FC ຫຼາຍໆ ເພື່ອມີ FC ເພິ່ນຝາກເຄື່ອງຝາກຂອງມາໃຫ້ອີກເນາະ. ເອີ ບັດຍິ້ມລາວກໍງາມເດ້ພີ່ນ້ອງ. ຕ້ອງຖ່າຍກັນດຸໆເນາະ ເຖິງຈະບໍ່ອາຍກ້ອງ ຖ່າຍກັນໜ້ອຍໆນີ້ ບາດເທື່ອສອງເທື່ອນີ້ ເພິ່ນບໍ່ຊິນກັບກ້ອງພີ່ນ້ອງ ຕ້ອງຕິວກັນດຸໆຫັ້ນນະ ວ່າຊັ້ນຊະພີ່ນ້ອງ. ເອົາ ຖືວ່າງວດນີ້ກະເຫັນຄວາມແຕກຕ່າງຫຼາຍແລ້ວພີ່ນ້ອງ. ໝູ່ໄປໃສໝົດແລ້ວ? ໝູ່ເຈົ້ານະໄປໃສໝົດແລ້ວ? ໄປ ໄປແລ້ວເນາະ. ໂອເຄ ໂອເຄ. ເອົາລະພີ່ນ້ອງ ຄລິບວິດີໂອນີ້ບ່າວຈ່ອຍຈະຂໍຈົບໄວ້ສ່ຳນີ້ກ່ອນພີ່ນ້ອງເດີ. ນີ້ຄືນ້ອງປ່ຽນ ສາວງາມໃນຊົນນະບົດພີ່ນ້ອງ. ທ້າຍຄລິບນີ້ບ່າວຈ່ອຍຂໍເວົ້າອີກໜຶ່ງເນາະ ຖ້າມີ FC ໃຈບຸນໃຈດີເນາະ ນ້ອງເພິ່ນຢາກໄດ້ໂທລະສັບວ່າຊັ້ນຊະພີ່ນ້ອງ. ຖ້າມີ ຖ້າບໍ່ມີກໍບໍ່ເປັນຫຍັງເນາະພີ່ນ້ອງເນາະ. ຖ້າມີພົບພໍ້ FC ໃຈດີ ໂທລະສັບ ຫຼືວ່າເຄື່ອງຂອງເສື້ອຜ້າ ແມ່ນຫຍັງກໍໄດ້ພີ່ນ້ອງເນາະ. ເພິ່ນວ່າຢາກມີໂມເມັນແບບວ່າ FC ຝາກມາໃຫ້ຫັ້ນນະ ແລ້ວກໍ ໂອເຄພີ່ນ້ອງ ຄລິບນີ້ບ່າວຈ່ອຍຂໍຈົບໄວ້ສ່ຳນີ້ກ່ອນ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ສະບາຍດີ ບາຍບາຍ.